ສີ່ເມືອງນີ້ຄ່າ PM2.5 ສູງສຸດໃນລາວມື້ນີ້, ຕ້ອງເຝົ້າລະວັງເປັນພິເສດ. ອີງຕາມການລາຍງານຂອງກົມສິ່ງແວດລ້ອມ, ກະຊວງກະສິກຳ ແລະ ສິ່ງແວດລ້ອມ, ລາຍງານໃນວັນທີ 13 ເມສາ 2026 ກ່ຽວກັບສະພາບຝຸ່ນລະອອງທີ່ມີຂະໜາດນ້ອຍກວ່າ 2.5 ໄມຄຣອນ ຫຼື PM2.5 ເຫັນວ່າມີຫຼາຍເມືອງທີ່ຕົກຢູ່ໃນສະພາບໜ້າເປັນຫ່ວງ, ເລີ່ມສົ່ງຜົນກະທົບຕໍ່ສຸຂະພາບ, ໂດຍສະເພາະຜູ້ມີພະຍາດປະຈຳໂຕ. ໃນນັ້ນສູງສຸດແມ່ນຢູ່ສີ່ເມືອງຄື ເມືອງຫຼວງນ້ຳທາ, ເມືອງຫ້ວຍຊາຍ, ເມືອງໄຊ ແລະ ນະຄອນຫຼວງພະບາງ. ຜົນການວັດຄ່າຝຸ່ນລະອອງສູງເຖິງ 218 ໄມຄຣອນແລ້ວ. ໂດຍກົມສິ່ງແວດລ້ອມແຈ້ງວ່າ ສະພາບຝຸ່ນລະອອງທີ່ມີຂະໜາດນ້ອຍກວ່າ 2.5 ໄມຄຣອນ PM2.5 ປະຈຳວັນທີ 13 ເມສາ 2026 ອີງຕາມຂໍ້ມູນຈາກສະຖານີວັດແທກຄຸນນະພາບອາກາດໃນຂອບເຂດທົ່ວປະເທດ, ເຫັນວ່າມີຄ່າຝຸ່ນ PM2.5 ເກີນມາດຕະຖານສິ່ງແວດລ້ອມແຫ່ງຊາດທີ່ໄດ້ກຳນົດໄວ້ 50 ໄມໂຄຣກຣາມຕໍ່ແມັດກ້ອນຕໍ່ 24 ຊົ່ວໂມງ, ປະກອບມີທັງໝົດເກົ້າເມືອງໃນເຈັດແຂວງດັ່ງຕໍ່ໄປນີ້: ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ, ເມືອງຫ້ວຍຊາຍ ແຂວງບໍ່ແກ້ວ, ເມືອງໄຊ ແຂວງອຸດົມໄຊ, ນະຄອນຫຼວງພະບາງ ແຂວງຫຼວງພະບາງ, ຄ່າຝຸ່ນຢູ່ທີ່ 68 ຫາ 218 ໄມຄຣອນຕໍ່ແມັດກ້ອນ, ເລີ່ມມີຜົນກະທົບຕໍ່ຄົນປ່ວຍ ຫຼື ຮ່າງກາຍອ່ອນເພຍ, ຫາມີຜົນກະທົບຕໍ່ປານກາງຕໍ່ສຸຂະພາບ. ຮອງລົງມາແມ່ນນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ເມືອງທ່າແຂກ ແຂວງຄຳມ່ວນ, ຄ່າຝຸ່ນລະອອງວັດໄດ້ 51 ຫາ 78 ໄມຄຣອນ, ເລີ່ມມີຜົນກະທົບຕໍ່ຄົນປ່ວຍ ແລະ ຜູ້ມີຮ່າງກາຍອ່ອນເພຍ. ທີ່ໜ້າເປັນຫ່ວງສຸດອີກເຂດໜຶ່ງຄື ນະຄອນຫຼວງວຽງຈັນ, ເມືອງສີສັດຕະນາກ ແລະ ເມືອງຈັນທະບູລີ, ຄ່າຝຸ່ນລະອອງວັດແທກໄດ້ 85 ຫາ 91 ໄມຄຣອນ, ມີຜົນກະທົບຕໍ່ສຸຂະພາບແລ້ວ. ສ່ວນເມືອງທີເກົ້າຄືນະຄອນປາກເຊ ແຂວງຈຳປາສັກ, ຄ່າຝຸ່ນລະອອງວັດໄດ້ 73 ໄມຄຣອນຕໍ່ແມັດກ້ອນ, ເລີ່ມມີຜົນກະທົບຕໍ່ສຸຂະພາບ. ສຳລັບມາດຕະການປ້ອງກັນໃຫ້ພໍ່ແມ່ປະຊາຊົນ, ບໍ່ວ່າຈະຢູ່ເມືອງທີ່ມີລາຍຊື່ດັ່ງເທິງນີ້ ຫຼື ບໍ່ແມ່ນກໍຕາມ, ໃຫ້ປະຕິບັດຕາມຂໍ້ແນະນຳຮູບນີ້. ໜຶ່ງ, ຂໍໃຫ້ພໍ່ແມ່ປະຊາຊົນ, ໂດຍສະເພາະແມ່ນກຸ່ມທີ່ມີຄວາມສ່ຽງ, ເດັກນ້ອຍ, ຜູ້ສູງອາຍຸ ແລະ ຜູ້ມີໂລກປະຈຳໂຕ, ຫຼີກລ່ຽງການເຮັດກິດຈະກຳກາງແຈ້ງ, ໂດຍສະເພາະແມ່ນເຂດທີ່ເລີ່ມມີຜົນກະທົບຕໍ່ຄົນປ່ວຍ ຫຼື ຮ່າງກາຍອ່ອນເພຍຂຶ້ນໄປ. ຫາກມີຄວາມຈຳເປັນ, ຄວນໃສ່ຜ້າອັດປາກດັງຕາມມາດຕະຖານ N95 ຕະຫຼອດເວລາ. ສອງ, ຍຸຕິການຈູດທຸກປະເພດ, ໂດຍໃຫ້ທຸກພາກສ່ວນທັງສູນກາງ ແລະ ທ້ອງຖິ່ນ ເຂັ້ມງວດໃນການຍຸຕິການຈູດຂີ້ເຫຍື້ອແບບຊະຊາຍ ແລະ ຈູດສິ່ງເສດເຫຼືອຈາກກະສິກຳຢ່າງເດັດຂາດ, ເພື່ອບໍ່ໃຫ້ປະລິມານໝອກຄວັນພາຍໃນປະເທດເພີ່ມຂຶ້ນ. ສາມ, ໃຫ້ຕິດຕາມການລາຍງານຄຸນນະພາບອາກາດຈາກສື່ຂ່າວທາງການຢ່າງໃກ້ຊິດ, ເພື່ອພ້ອມຮັບມືກັບສະພາບອາກາດທີ່ຈະສົ່ງຜົນຕໍ່ສຸຂະພາບໄດ້. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.